ມາເທຣດໃຫ້ທຸກຄົນເບິ່ງ ເປັນກໍລະນີສຶກສາເນາະ. ດຽວມາເບິ່ງນຳກັນວ່າຂ້ອຍຈະສາມາດສ້າງກຳໄລໄດ້ບໍ່ເນາະ ຫຼືວ່າທຸກຄົນຢາກເບິ່ງຕາມສິກແນລຫຍັງຕ່າງໆ ກະເບິ່ງໄດ້ເດີທຸກຄົນເດີ. ອັນນີ້ໜ້າຈະເປັນກ່ອງຂອງຂວັນເນາະ ກ່ອງຂອງຂວັນ. ໂອ້ 2.22 ເນາະ. ມື້ວານນີ້ກະເທຣດເດືອດຂະໜາດເນາະ ປາຍອໍເດີໃຫຍ່ອີກເນາະ ແລ້ວກະເອີ້ນໄດ້ວ່າເທຣດຫຼາຍເນາະ ຈົນວໍລຸ່ມຫຼາຍລະ ເຮັດໃຫ້ໄດ້ກ່ອງໂຕນີ້ເນາະ ກ່ອງປະລິມານການເທຣດມາກໂຕນີ້ເດີທຸກຄົນເດີເນາະ. ກະເອີ້ນໄດ້ວ່າໄດ້ໜ້ອຍເນາະ ໄດ້ໜ້ອຍຢູ່. ມື້ນີ້ກະມີກຳໄລມາໜ້ອຍໜຶ່ງເນາະ ມື້ນີ້ມີກຳໄລມາໜ້ອຍໜຶ່ງ. ໂອເຄ ເຂົ້າໄປເທຣດ ກົດເລີຍເນາະ ໝັ້ນໃຈແລ້ວກະເຂົ້າອໍເດີໄປເລີຍ ບໍ່ໝັ້ນໃຈແລ້ວກະລໍທຸກຄົນເນາະ. ການລໍກໍຈະເປັນອີກເທັກນິກໜຶ່ງສຳລັບຂ້ອຍໄດ໋. ຄັນວ່າມັນເປັນຕາເທຣດເຮົາກໍເທຣດເນາະ ບໍ່ເປັນຕາເທຣດເຮົາກໍບໍ່ເທຣດເນາະ. ດຽວເບິ່ງກຣາຟຂອງ BNB ກ່ອນເນາະ ກຣາຟຂອງ BNB. ແທ່ງທຽນມັນຊັດເຈນດີເນາະ ແທ່ງທຽນມັນຊັດເຈນດີເດີທຸກຄົນເດີ. ໂອເຄ ມາທຸກຄົນເນາະ ກຣາຟຂອງ BNB ເດີທຸກຄົນເດີ BNB ເດີ. ສຳລັບອິນດິເຄເຕີທີ່ຂ້ອຍນຳໃຊ້ເປັນປະຈຳເນາະ Moving Average Double ໂຕນີ້ ຄັນວ່າແຍກໜ້າຈໍເນາະ ມາເບິ່ງກັບ Trader Signal ແດ່ກະ ມັນກະຄ່ອນຂ້າງທີ່ຈະເຫັນໜ້ອຍເດີທຸກຄົນເດີ. ໂອເຄ ມາ ດຽວຈະເອົາ Net Volume ອອກມາກ່ອນ. ໂອເຄເນາະ ຕົ້ນທຶນ 400 ຫຼຽນນະທຸກຄົນເດີ 400 ຫຼຽນນີ້ ເອົາກຳໄລຈັກ 40-50 ຫຼຽນເນາະ 10% ນີ້ ເອີ້ນໄດ້ວ່າຕາມເປົ້າໝາຍຂອງຂ້ອຍເດີທຸກຄົນເດີ. ຄັນວ່າພາດໄປຮອດຫ້າໄມ້ຕິດ ຂ້ອຍກະຊິພັກຄືກັນເນາະ. ອັນນີ້ຄືຂີດຈຳກັດຂອງເຮົາເນາະ ເຮົາຕ້ອງມີຂີດຈຳກັດໃຫ້ກັບຕົນເອງ ວ່າເຮົາໄດ້ກຳໄລເທົ່າໃດຈັ່ງຊິຢຸດເນາະ ເສຍເທົ່າໃດຈັ່ງຊິຢຸດເນາະທຸກຄົນເນາະ. ຄັນເຮົາເທຣດບໍ່ມີຂີດຈຳກັດເນາະ ເທຣດໄປເທຣດມານີ້ຂາດທຶນເນາະ ຕິດລົບໄດ໋ເນາະ. ຄືມື້ວານນີ້ກະເອີ້ນໄດ້ວ່າ ເທຣດດົນຈົນເກີນໄປເນາະ. ມາທຸກຄົນເນາະ ດຽວມາເບິ່ງນຳກັນ ແລະ ຂ້ອຍບໍ່ໄດ້ໃຊ້ແຕ່ສະເພາະແຕ່ສິກແນລໂຕນີ້ເດີທຸກຄົນເດີ. ຂ້ອຍຈະໃຊ້ໂຕນີ້ພ້ອມ ໃຊ້ສອງໂຕເລີຍເນາະ. ດຽວເຮົາມາເບິ່ງນຳກັນເນາະ ເຫັນບໍ່ ໂຕນີ້ເນາະ Trader Signal ໂຕນີ້ພ້ອມ ແລະ ອີກຢ່າງເຮົາຈະເບິ່ງແທ່ງທຽນໂຕທີ່ຢູ່ໃນກຣາຟນີ້ພ້ອມເນາະ. ຄັນແທ່ງທຽນມັນໜ້ອຍ ເຮົາຈະລໍເດີທຸກຄົນເດີເນາະ ອາໄສໃນການລໍຖ້າເດີ. ອໍເດີໃດທີ່ຄວນອອກ ເຮົາຈັ່ງອອກເນາະ ອໍເດີໃດທີ່ບໍ່ຄວນອອກ ເຮົາຈະບໍ່ເຂົ້າເດັດຂາດເນາະ. ເຮົາຕ້ອງຄຳນຶງເຖິງຄວາມສ່ຽງທີ່ຈະຕາມມາເນາະ. ຄັນວ່າເຂົ້າໄປມັນເສຍເງິນລະ ນັ່ງຢູ່ຊື່ໆດີກວ່າແມ່ນບໍ່ທຸກຄົນ? ໂອເຄເນາະ ມາ ຕອນນີ້ແທ່ງທຽນມັນຍັງໜ້ອຍຢູ່ທຸກຄົນເນາະ ແທ່ງທຽນມັນຍັງໜ້ອຍຢູ່ເດີ. ໂອເຄ ມັນລໍທຸກຄົນ ເຫັນບໍ່? ເຮົາເບິ່ງສິກແນລໂຕນີ້ນີ້ ມັນໃຫ້ເຮົາລໍຖ້າເນາະ ສະແດງວ່າອໍເດີນີ້ເຮົາບໍ່ຟ້າວອອກເທື່ອເດີ ຈົນກວ່າມັນຈະບອກທິດທາງທີ່ຊັດເຈນເນາະ. ສະແດງວ່າໂຕນີ້ນີ້ມັນກະຍັງກ້ຳກຶ່ງໆຢູ່ເນາະ ມັນບອກໃຫ້ລໍກ່ອນເນາະ. ໂອເຄ ບອກໃຫ້ລໍກ່ອນ. ສຳລັບ Auto Signal ໂຕນີ້ນີ້ ບອກເຊລເດີທຸກຄົນເດີເນາະ Auto Signal ໂຕນີ້ບອກເຊລເດີ. ໂອເຄ ດຽວເຮົາມາເບິ່ງນຳກັນວ່າມັນໄດ້ຜົນບໍ່ເນາະ. ເຮົາກໍລໍເບິ່ງກ່ອນ ຕາມທີ່ເຮົາເບິ່ງນີ້ກໍອັນຕະລາຍຢູ່ເນາະ ຄັນວ່າໃຫ້ເຮົາຂາຍກໍເນາະ. ມາ ແລະ ເດີນເງິນເນາະ ຂ້ອຍຈະໄປອໍເດີລະ 10 ຫຼຽນເດີທຸກຄົນເດີ ຂ້ອຍຈະໄປອໍເດີລະ 10 ຫຼຽນ. ຂ້ອຍຈະເດີນເງິນແບບມາຕິງເກວເດີ. ເດີນເງິນແບບມາຕິງເກວເນາະ ອາດຈະໄປ 10 20 40 80 160 ເນາະ ປະມານຫ້າອໍເດີ. ຕົ້ນທຶນ 400 ຂອງຂ້ອຍກໍໜ້າຈະຄູນໄດ້ຢູ່ເນາະ. ຄັນພາດຫ້າອໍເດີລະສະແດງວ່າພັກເນາະ ເຖິງຂີດຈຳກັດ. ມາ ໂອເຄເນາະ ອໍເດີນີ້ລະທຸກຄົນເນາະ. ຢ້ຳເດີທຸກຄົນເດີ ຄັນວ່າທຸກຄົນເນາະທີ່ເຂົ້າມາຮ່ວມມີດຕິງເນາະ ແນະນຳໃຫ້ເບິ່ງຂ້ອຍເທຣດເປັນກໍລະນີສຶກສາເດີ. ໃຜທີ່ມີງົບມີຕົ້ນທຶນຢາກເທຣດຕາມ ໃຫ້ວິເຄາະນຳກັນເນາະ ຕາມໄດ້ສ່ວນໄດ້ ເຮົາວິເຄາະຕົງ ເຮົາຈະອອກຕາມເດີທຸກຄົນເດີເນາະ. ຄັນວ່າຢາກຕາມແທ້ໆ ກໍຕ້ອງຍອມຮັບຄວາມສ່ຽງໃຫ້ໄດ້ເນາະ. ເວລາເຮົາເສຍ ເຮົາຈະບໍ່ໂທດກັນເດ້. ຄັນວ່າຂ້ອຍເທຣດເສຍລະ ໂອ້ ທຸກຄົນຕາມລະເສຍນຳນີ້ ມາໂທດກັນບໍ່ໄດ້ເດ້ທຸກຄົນເນາະ. ມາ ຂ້ອຍກະຊິວິເຄາະສຸດຄວາມສາມາດເນາະ ໃຫ້ທຸກຄົນມາເບິ່ງກ່ອນ. ເອົາເງິນເດໂມອອກມາຝຶກເທຣດນຳກັນກໍໄດ້ເນາະ. ໂອເຄ ມາ ດຽວເອົາເບິ່ງນຳກັນເດີ ດຽວເອົາເບິ່ງນຳກັນ. ອໍເດີນີ້ມັນບອກເຊລເນາະ ອໍເດີນີ້ບອກເຊລ. ໂຫ ມັນຊິໄດ້ຜົນບໍ່? ໂອ້ ເລີ່ມນິ່ງແລ້ວເນາະ ຊ່ວງນີ້ເນາະ ແທ່ງທຽນມັນເລີ່ມນິ່ງແລ້ວທຸກຄົນເນາະ. ໄດ້ຜົນເນາະ ບອກລົງມາເຊລອີ່ຫຼີເນາະ ເຊລອີ່ຫຼີ. ໂອເຄ ມາ ຄັນວ່າແທ່ງທຽນໂຕນີ້ເດີທຸກຄົນເດີເນາະ ຂຽວ ແດງ ອໍເດີນີ້ແດງ ຂຽວ ແດງ. ໂອເຄ ອໍເດີນີ້ແຮ່ງຊື້ເຂົ້າມາເນາະ. ມາ ທຸກຄົນ ອໍເດີນີ້ເດີ. ໂອເຄ ໂອເຄ ອໍເດີນີ້ທຸກຄົນເນາະ ຂ້ອຍເຂົ້າທີ່ອໍເດີຂາຍເດີ ຂາຍ ຂາຍ ຂາຍ. ມາ ຂາຍເດີ ອໍເດີນີ້ ທັນບໍ່? ເອົ້າ ທຸກຄົນ ຄືກົດອໍເດີບໍ່ອອກວະ? ກົດຊ້າຫວາເມື່ອກີ້ນີ້ເນາະ. ໂອ້ ຮູ້ສຶກວ່າກົດໄປຕັ້ງແຕ່ 4-5 ວິບໍ່ໄດ້ເນາະ. ອ້າວ ບໍ່ໄດ້ອອກອໍເດີຊ້ຳທຸກຄົນ ບໍ່ໄດ້ອອກອໍເດີຊ້ຳ ເຫັນບໍ່? ໂອ້ ແຍກໜ້າຈໍອອກມາມັນຄ່ອນຂ້າງທີ່ຈະຊ້າເນາະ. ໂອ້ ອໍເດີນີ້ທຸກຄົນເນາະ ສາເຫດທີ່ຂາຍນີ້ ສຳລັບອໍໂຕ້ຊິກນໍໂຕນີ້ນີ້ ມັນບອກໃຫ້ລໍເນາະ ແຕ່ວ່າຂ້ອຍຊິລອງເຂົ້າຕາມເນັດວອລຸ່ມເນາະ. ໂອ້ ປິດແດງອີ່ຫຼີເນາະ ເສຍດາຍທຸກຄົນ ກົດບໍ່ອອກເວີຍ ກົດບໍ່ອອກເນາະ. ນີ້ ເສຍດາຍ ເສຍດາຍ ເສຍດາຍ. ມາ ໃຈເຢັນໆ ໃຈເຢັນໆເນາະ ລໍຖ້າເບິ່ງກ່ອນ. ຊ່ວງນີ້ອາດຈະເປັນຊ່ວງໄຊເວເນາະ ອາດຈະສະຫຼັບ ມັນກໍເປັນໄປໄດ້. ສັງເກດເບິ່ງແທ່ງທຽນລໍຖ້າໂຕນີ້ກ່ອນເດີທຸກຄົນເດີ. ຄັນວ່າແທ່ງທຽນມັນຊັດເຈນນີ້ ຂ້ອຍຈະເຂົ້າອໍເດີໄປເລີຍເນາະ. ຈັ່ງໃດອໍເດີນີ້? ໂອ້ໂຫ ໂອເຄ ອໍເດີນີ້ຂາຍເດີທຸກຄົນ ຂາຍ. ທັນບໍ່ບາດນີ້? ໂອ້ ທັນ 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 ທັນ. ມາ ອໍເດີນີ້ບອກໃຫ້ລໍເນາະ ແຕ່ວ່າຂ້ອຍເຂົ້າອໍເດີຂາຍເນາະ. ດຽວມາລຸ້ນມານຳກັນ ດຽວມາລຸ້ນມານຳກັນ. ອໍໂຕ້ຊິກນໍໂຕນີ້ບອກເຊລຄືກັນເດີທຸກຄົນເດີ ບອກເຊລຄືກັນເດີ. ມາລຸ້ນມານຳກັນວ່າຊິໄດ້ບໍ່. ໂອ້ ອໍເດີກ່ອນໜ້າຫັ້ນກົດບໍ່ອອກເນາະ ອໍເດີນີ້ກົດອອກນີ້ ມາລຸ້ນມານຳກັນ. ໂອ້ ຂຶ້ນໄປຕໍ່ເສີຍທຸກຄົນ. ລົງມາໄດ້ບໍ່? ລົງມາໄດ້ຕິ? ປຶບ ໂອ້ ບໍ່ໄດ້ທຸກຄົນເນາະ ສະແດງວ່າບໍ່ສະຫຼັບເນາະ ແທ່ງນີ້ເນາະ ບໍ່ສະຫຼັບເນາະ. ໂອເຄ ມາ ປັບເງິນ ບໍ່ເປັນຫຍັງ ບໍ່ເປັນຫຍັງ. ໂອ້ຍ ເສຍດາຍເມື່ອກີ້ເນາະ ຈາກ 10 ເປັນ 20 ທຸກຄົນເນາະ. ມາ ຄັນວ່າແທ່ງນີ້ເດີທຸກຄົນເດີເນາະ ຄັນວ່າແທ່ງນີ້ລົງມາຊັດເຈນນີ້ ເອີ້ນໄດ້ວ່າ ມາ ເອົາມາລໍເບິ່ງເລີຍເນາະ. ໂອເຄ ທຸກຄົນ ອໍເດີນີ້ເດີ ຂ້ອຍຂໍຕາມເນັດວອລຸ່ມອີກເນາະ ຕາມຊື້ເດີ ອໍເດີນີ້ຕາມຊື້ນະ ອໍເດີນີ້ເຂົ້າຊື້ເດີ ຕາມຊື້ເລີຍເນາະ. ສຳລັບເທຣດເດີຊິກນໍໂຕນີ້ບອກໃຫ້ລໍ ໂຕນີ້ບອກຂາຍ ມາ ສວນມັນເລີຍບາດນີ້ເນາະ. ດຽວລອງຕາມເນັດວອລຸ່ມລອງເບິ່ງບາດນີ້ ວ່າຊິໄດ້ຜົນບໍ່. ຄັນວ່າຂ້ອຍພາດສອງອໍເດີເນາະ ຂ້ອຍຈະລໍເບິ່ງກ່ອນເນາະ ລໍຈັງຫວະຕໍ່ໄປເນາະ. ຄັນວ່າເຮົາເບິ່ງລະເນາະ ແທ່ງທຽນມັນເປັນນ້ອຍໆເນາະ ແມບມັບແມບມັບຈັ່ງຊີ້ກະອັນຕະລາຍໂອ້ເນາະ. ຈັ່ງໃດ ອໍເດີນີ້ ຂຶ້ນຂຽວໄດ້ບໍ່? ຕອນນີ້ກະ ໂອ້ ບໍ່ໄດ້ທຸກຄົນເນາະ ອໍເດີນີ້ ເນັດວອລຸ່ມບໍ່ໄດ້ຜົນເວີຍ. ໂອ້ ທຸກຄົນເຫັນບໍ່ ມັນຄືຂຶ້ນຈວດແທ້ເນາະ ບາດນີ້ເນາະ. ໂອເຄ ມາ ລໍເບິ່ງອີກຈັກໜ້ອຍທຸກຄົນເນາະ ເອົາເນັດວອລຸ່ມອອກກ່ອນເນາະ ມັນສະແດງວ່າບໍ່ສະຫຼັບແລ້ວເນາະ ມັນອອກຕາມສີແທ່ງທຽນລໍຖ້າແລ້ວເດີທຸກຄົນເດີເນາະ. ທີ່ຜ່ານມານີ້ມັນສະຫຼັບເດີ. ໂອ້ ພາດໄປສອງໄມ້ລະ. ດຽວໃຈເຢັນໆທຸກຄົນ ອໍເດີນີ້ຜ່ານກ່ອນ. ປິດໄມໃຫ້ແດ່ເດີ ປິດໄມໃຫ້ແດ່ ໄປເປີດໄມທຸກຄົນ ມີສຽງລົບກວນໜ້ອຍໜຶ່ງເດີ. ປິດໄມໃຫ້ກ່ອນ. ໂອເຄ ມາ ຈັ່ງໃດກໍມາເບິ່ງນຳກັນທຸກຄົນເນາະ ທຸກຢ່າງເຮົາກໍຕ້ອງເບິ່ງຄຽງຄູ່ກັນໄປເນາະ ຄຽງຄູ່ກັນໄປ ບໍ່ວ່າຈະເປັນຊິກນໍບໍ່ ຫຼືວ່າກຣາຟເນາະ ເບິ່ງຈາກອິນດິເຄເຕີອີ່ຫຍັງຕ່າງໆເນາະ. ໂອ້ຍ ຂຶ້ນສູງງາມແທ້ບໍ່ ເສຍດາຍບໍ່ຕາມຊື້ໃຫ້ສຸດເນາະ. ໂອ້ ເປັນຄູ່ເນາະ ເປັນຂຽວມາສອງ ແດງສອງ. ມາ ອໍເດີນີ້ ເຫັນບໍ່ທຸກຄົນເນາະ ໂຕນີ້ເນາະ ມັນບອກວ່າເຊລເນາະ ແຕ່ວ່າມັນກະພາດໄດ້ ເຫັນບໍ່ເນາະ ແທ່ງນີ້ມັນກະອອກເປັນຂຽວເລີຍເນາະ ມັນກະບໍ່ 100% ເດີທຸກຄົນເດີເນາະ. ໂອເຄ ມາ ອໍເດີທີສາມໃນການກຸນເງິນລະທຸກຄົນເນາະ 10 20 40 ມາ. ໂອ້ ອໍເດີນີ້ ຂຶ້ນໄປຂຽວຈັ່ງຊີ້ເນາະ ມາ ເອີ້ນໄດ້ວ່າ ເທຣດເດີຊິກນໍໂຕນີ້ບອກ ໂອເຄ ອໍເດີນີ້ເດີທຸກຄົນເດີ ອໍເດີນີ້ຂາຍເດີ ຂາຍ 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 ຂາຍ. ໂອເຄ ຈັດຂາຍລົງມາບາດນີ້ ມາເບິ່ງນຳກັນວ່າມັນຊິພັກໂຕລົງມາແດງໄດ້ບໍ່ ອໍເດີນີ້ ຂຶ້ນໄປສາມແທ່ງທຽນຂຽວຈັ່ງຊີ້ ມາລຸ້ນມານຳກັນທຸກຄົນ. ມາ ຕອນທ້າຍກະແມ່ນເນາະ ປະຕິເສດລາຄາເນາະ ຈົ່ງໃຊ້ໄວ້ເນາະ ກະມາລຸ້ນມານຳກັນ. ອໍເດີນີ້ມີໂອກາດທີ່ຈະລົງມາໄດ້ຢູ່ເນາະ ມາລຸ້ນມານຳກັນເດີ. ບໍ່ວ່າຊິຂຶ້ນໄປແກວໃສ່ມັນລຸກ ລົງມາໄດ້ບໍ່? ຈວດລົງມາ ໂອ້ ຈັ່ງໃດ? ໂອ້ ບໍ່ໄດ້ຜົນວ່ະທຸກຄົນເນາະ. ໂອ້ ບໍ່ລົງເວີຍ. ເອົາແລ້ວ ພາດໄປສາມໄມ້ແລ້ວເດີທຸກຄົນເດີເນາະ. ຂ້ອຍຍັງມີໂອກາດອີກສອງໄມ້ເທົ່ານັ້ນເນາະ. ເທຣດເດີຊິກນໍກະບອກເຊລເມື່ອກີ້ນີ້ເນາະ ແຕ່ວ່າບໍ່ໄດ້ເນາະ. ໂອ້ໂຫ ໂຕນີ້ບອກຊື້ເນາະ. ໂອ້ໂຫ ທຸກຄົນເນາະ. ອໍເດີນີ້ເຮົາຜ່ານອີກກ່ອນ ໃຈເຢັນໆ ຜ່ານອີກກ່ອນທຸກຄົນ. ຄັນວ່າພາດຫ້າໄມ້ນີ້ຈະພັກເນາະ ແຕ່ວ່າຕອນນີ້ນີ້ ພາດໄປສາມແລ້ວເນາະ ພາດໄປສາມແລ້ວ. ອໍເດີນີ້ນີ້ ໂອ້ ບໍ່ໄດ້ຂາຍອີກເນາະ. ມາ ແຕ່ກໍມາລຸ້ນມານຳກັນເດີ. ພາດໄປສາມແລ້ວ ຍັງມີໂອກາດແກ້ມືອີກສອງໄມ້ເນາະ. ບໍ່ວ່າ ກຳໄລເຫຼືອ 44 ທຸກຄົນ. ບໍ່ວ່າ ເອົາແຕ່ຕົ້ນເດືອນແທ້ເນາະ. ລົງມາແດງຄັກອີ່ຫຼີທຸກຄົນ. ໂອ້ຍ ຍັງບໍ່ວິນຈັກໄມ້ເລີຍນີ້ເນາະ. ມາ ອໍເດີນີ້ປັບເງິນເປັນ 80 ຫຼຽນເນາະ. ໂອເຄ 80. ມາ ດຽວມາເບິ່ງນຳກັນທຸກຄົນ ດຽວເບິ່ງນຳກັນເດີ. ໂອເຄ ເອົາເລີຍ. ໂອເຄເນາະ ມາ ດຽວມາເບິ່ງນຳກັນ ອໍເດີນີ້ ບວກເຊວເນາະ ບວກເຊວເນາະ. ອໍເດີນີ້ຜ່ານກ່ອນທຸກຄົນ ແທ່ງທຽນມັນນ້ອຍເກີນໄປເນາະ ຜ່ານກ່ອນເດີ ຜ່ານກ່ອນ ແບບນີ້ນີ້ຜ່ານກ່ອນ ໃຈເຢັນໆ ໃຈເຢັນໆ. ດຽວເຮົາມາເບິ່ງນຳກັນເດີທຸກຄົນເດີ ມາເບິ່ງນຳກັນ ເຮົາຖ້າອີກຈັກໜ້ອຍເນາະ ຖ້າອີກຈັກໜ້ອຍ. ອໍເດີນີ້ເນາະ ຄັນວ່າແທ່ງທຽນມື້ກີ້ນີ້ເນາະ ມັນເປັນແທ່ງທຽນແດງທີ່ລົງມາຍາວກວ່ານີ້ນີ້ ເຮົາກຽມຊື້ຂຶ້ນໄປໄດ້ເນາະ ແຕ່ວ່າມັນເປັນແດງນ້ອຍເກີນໄປ ເປັນແດງນ້ອຍເກີນໄປເນາະ. ໂອເຄ ປິດເປັນແດງເນາະ. ມາ ອໍເດີນີ້ລະ ບາດນີ້ທຸກຄົນ ເຮົາມາລໍເນາະ ເຮົາມາລໍ ແທ່ງທຽນຄັນວ່າເນາະ ມັນບໍ່ປ່ຽນຊ່ວງທ້າຍນີ້ ໂອເຄເລີຍທຸກຄົນເນາະ. ຄັນວ່າມັນແບບເປັນແທ່ງທຽນທີ່ຊັດເຈນເນາະ ບໍ່ປ່ຽນຊ່ວງທ້າຍນີ້ ງາມເດີ ງາມ. ໂອເຄ ອໍເດີນີ້ ໂອເຄທຸກຄົນເນາະ ຄັນວ່າແທ່ງນີ້ເປັນແດງເນາະ ມາ ຕາມຊື້ເດີ ອໍເດີນີ້ ຕາມຊື້ເດີ ຕາມຊື້ເດີ ທັນບໍ່? ໂອເຄ ຕາມຊື້ເດີ ອໍເດີນີ້ ຕາມຊື້ຂຶ້ນໄປມາ ມີໂອກາດທີ່ຈະພັກໂຕເປັນຂຽວໄດ້. ສຳລັບເທຣດເດີຊິກນໍນີ້ມັນບອກໃຫ້ລໍເນາະ ເຫັນບໍ່? ເທຣດເດີຊິກນໍບອກໃຫ້ລໍ ແຕ່ຂ້ອຍເບິ່ງເນາະ ມາສີ່ແທ່ງທຽນແດງຈັ່ງຊີ້ ແນວໂນ້ມຂາຂຶ້ນຊັດເຈນຈັ່ງຊີ້ ຈັ່ງໃດກໍຂຽວງາມໆໃຫ້ເຮົາໄດ້ລະ ແທ່ງນີ້ ຈວດລູກ ຈວດ ຈວດ ງາມໆ. ໂອເຄ ອໍເດີທີສີ່ລູກພໍ່ ຈັ່ງໃດ ສາມ ສອງ ໜຶ່ງ. ໂອເຄ ທຸກຄົນເນາະ ປາດໂທ້ ເຂົ້າໄປ ກໍໄດ້ກຳໄລ 6 ຫຼຽນ ປາດໂທ້ ໂອ້ຍ ຈົນຮອດໄມ້ທີສີ່ທຸກຄົນເນາະ ນະ. ໂອເຄ ຢ່າງນ້ອຍກໍເດີນເງິນເປັນລະບຽບເນາະ ອອກໄປສີ່ອໍເດີທຸກຄົນເນາະ ເຮົາກໍໄດ້ກຳໄລ 6 ຫຼຽນເນາະ. ມາ ໄປກັນຕໍ່ ເປົ້າໝາຍຂອງເຮົາຢູ່ທີ່ 40 ເນາະ. ອໍເດີນີ້ຜ່ານກ່ອນທຸກຄົນ ມັນເປັນແທ່ງທຽນທີ່ນ້ອຍເກີນໄປເນາະ. ມາ ໃຈເຢັນໆ ໃຈເຢັນໆ ເທຣດເດີຊິກນໍບອກບາຍເນາະ ແລ້ວກໍໂຕນີ້ບອກເຊວເນາະ. ສະບາຍດີ ທີມງານທີ່ເຂົ້າມາເດີທຸກຄົນ. ໂອ້ ກະຖືວ່າເກືອບເນາະ ເກືອບບໍ່ລອດເນາະ ອໍເດີທີສີ່ເນາະ ກະຍັງໄດ້ຢູ່ເນາະ ມາ ຍັງໄດ້ຢູ່. ແຕ່ວັນເສົາວັນອາທິດກະມັນບໍ່ຄ່ອຍປານໃດທຸກຄົນເນາະ ຄັນວ່າວັນຈັນເຖິງວັນສຸກນີ້ຄ່ອນຂ້າງທີ່ຈະງາມກວ່ານີ້ເນາະທຸກຄົນເນາະ. ອໍເດີນີ້ກະນິ່ງເກີນໄປເນາະ ສ່ວນຫຼາຍມັນຈະນິ່ງເນາະ ສ່ວນຫຼາຍມັນຈະນິ່ງ. ໂອເຄ ມາ ປັບເງິນເນາະ ກັບມາເດີນ 10 ຄືເກົ່າເນາະ ກັບມາເດີນ 10 ຄືເກົ່າ. ໂອເຄ ແທ່ງນີ້ເນາະ ເປັນແທ່ງທຽນທີ່ຊັດເຈນລະ. ມາ BNB ເດີທຸກຄົນເດີ. ໂອເຄ ດຽວເຮົາມາເບິ່ງເນາະ ໂຕນີ້ບອກເຊວເນາະ ໂຕນີ້ບອກເຊວ. ໂອເຄ ມາ ໂອ້ ແຮ່ງຂາຍມາຫຼາຍແທ້ທຸກຄົນ ມີໂອກາດລົງມາຕໍ່ໄດ້ເດ້. ໂອເຄ ອໍເດີນີ້ລອງຕາມຂາຍເດີທຸກຄົນເດີ ຄ່ອຍຕາມແຮ່ງຂາຍລົງມາ ມາ ຕາມແຮ່ງຂາຍເດີ. ຄັນວ່າທີ່ຜ່ານມາເນາະ ເຫັນບໍ່ ຄັນວ່າແທ່ງທຽນແດງທີ່ລົງມາຍາວ ມັນຈະລົງມາອີກ ເປັນແທ່ງນ້ອຍອີກເນາະ ແລ້ວກະໂຕນີ້ເນາະ ຄັນວ່າມັນລົງມາຍາວໆເນາະ ມັນຈະເປັນແທ່ງລົງມາຕໍ່ອີກເນາະ. ເອີ້ນໄດ້ວ່າແຮ່ງຂາຍຍັງມາຫຼາຍເລີຍເນາະ ຊ່ວງນີ້. ໂອ້ ງາມໆເລີຍແທ່ງນີ້ ເອີ ຈັ່ງໃດກະແດງ ຈັ່ງໃດກະປິດແດງ ງາມໆເລີຍທຸກຄົນເນາະ. ໂອ້ ສວຍງາມເລີຍອໍເດີນີ້. ຖືວ່າບໍ່ຜິດຫວັງທຸກຄົນເນາະ ອໍເດີນີ້. ເອົ້າ ປາດ ທຸກຄົນ ໂອ້ໂຫ ບໍ່ຢາກເຊື່ອເລີຍເວີຍແທ່ງນີ້. ປາ ຂ້ອຍວ່າວິນແລ້ວໃດ໋ເນາະ ກຳລັງຊິວ່າ ໂອ້ ຕີລັງກາວິນເລີຍເນາະ. ມັນກະດິງ ກະດິງໄປເລີຍນະອາຈານ ກະດິງໄປໄວໂພດ. ໂອ້ ອັນຕະລາຍແທ້ວ່າ. ໂອເຄທຸກຄົນເນາະ ອໍເດີນີ້ເຮົາຜ່ານກ່ອນເນາະ ໃຈເຢັນໆເນາະ ເຈີກຣາຟຈັ່ງຊີ້ກໍຍອມຄືກັນໄດ໋ເນາະ. ມາ ຈັ່ງໃດກໍໄປກັນຕໍ່ອີກທຸກຄົນ. ເອີ້ນໄດ້ວ່າຄາດບໍ່ເຖິງທຸກຄົນເນາະ, ຄາດສັ້ນເກີນໄປ. ຄາດບໍ່ເຖິງເລີຍ ອໍເດີນີ້ວ່າຊິຂຶ້ນໄປໄດ້. 1 ວິສຸດທ້າຍເນາະ ໂອ້ໂຫ ສຸດຈັດທຸກຄົນເນາະ ອໍເດີນີ້. ໂອເຄ ຄູນເງິນເນາະ ມາ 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 ມາ. ຄັນວ່າເຈີກຣາຟຊ່ວງນີ້ທຸກຄົນເນາະ ຂ້ອຍກໍບໍ່ຢາກແນະນຳໃຫ້ທຸກຄົນກົດເຂົ້າອໍເດີໄດ໋. ຖ້າຖືກຊ່ວງແບບນີ້ລະ ອັນຕະລາຍເນາະ ອັນຕະລາຍ ໂອກາດເສຍເງິນເນາະ. ໂອເຄ ມາ ເຮົາມາສັງເກດເບິ່ງອິນດິເຄເຕີເດີ ບາດນີ້ເດີ. ອິນດິເຄເຕີໂຕນີ້ເດີທຸກຄົນ ເຫັນບໍ່ ເສັ້ນມັນເລີ່ມໂກ່ງແລ້ວເນາະ ເສັ້ນມັນເລີ່ມໂກ່ງແລ້ວ. ຄັນວ່າເສັ້ນມັນເລີ່ມໂກ່ງຈັ່ງຊີ້ເນາະ ມັນມີໂອກາດທີ່ຈະປັບໂຕເປັນເທຣນຂາລົງເນາະ. ມາ ອໍເດີນີ້ທຸກຄົນເນາະ ໄປຕາມຂາຍເດີ. ຄູນເງິນເນາະ ໄປ 20 ຕາມຂາຍ. ເທຣດເດີໂຕນີ້ ເທຣດເດີຊິກນໍໂຕນີ້ເນາະ ອໍໂຕ້ຊິກນໍໂຕນີ້ບອກເຊວເນາະ ໂຕນີ້ເດ້ ໂຕນີ້ບອກໃຫ້ລໍເນາະ ໂຕນີ້ບອກໃຫ້ລໍ. ໂອ້ໂຫ ທຸກຄົນ ເມື່ອກີ້ນີ້ມັນຂຶ້ນໄປຕອນທ້າຍເນາະ ແທ່ງທຽນມັນຂຶ້ນໄປຕອນທ້າຍໂຄດສູງເລີຍ. ໂອ້ຍ ລືມເບິ່ງ ປາໂທ້. ມາ ອໍເດີນີ້ນີ້ ຄັນວ່າ 1 ວິສຸດທ້າຍທຸກຄົນເນາະ ຈວດຂຶ້ນໄປຂຽວອີກ ຄືແທ່ງນີ້ນີ້ ຫ້ວຍ ຫາຫຼາຍແລ້ວທຸກຄົນເນາະ ທາງໃຜທາງມັນລະ ໃຜຊິເທຣດກະເທຣດແລ້ວເນາະ ພັກກ່ອນ. ໂອເຄ ແດງງາມໆລູກ. ກໍຈັ່ງຊັ້ນລະບໍທຸກຄົນເນາະ. ມາ ໃຈເຢັນໆ ໃຈເຢັນໆ ສັກແດ່ ໃຈເຢັນໆ ເຫັນກຳໄລທຸກຄົນເນາະ. ກຳໄລມາ 15 ຫຼຽນລະ ໃຈເຢັນໆເນາະ ເວົ້າເລື່ອງການເທຣດເນາະ ອາໄສໃນການລໍ ການລໍຖ້າກໍເປັນອີກກົນລະຍຸດໜຶ່ງໄດ໋ທຸກຄົນເນາະ. ບໍ່ໝາຍຄວາມວ່າເຮົາຕ້ອງເຂົ້າອໍເດີຢ່າງດຽວ ບໍ່ແມ່ນເນາະ ການລໍກໍຄືກົນລະຍຸດໜຶ່ງເນາະ. ຄັນອໍເດີໃດທີ່ມີຄວາມສ່ຽງ ເຮົາກໍບໍ່ເຂົ້າເນາະ. ອໍເດີນີ້ເຮົາຜ່ານກ່ອນ ໃຈເຢັນໆ ໃຈເຢັນໆ. ເຮົາມາເບິ່ງອໍໂຕ້ຊິກນໍໂຕນີ້ ອໍໂຕ້ຊິກນໍບອກເຊວເນາະ ແລ້ວກະເທຣດເດີຊິກນໍໂຕນີ້ບອກເຊວຄືກັນເນາະ. ມາເບິ່ງນຳກັນເດີ ສອງໂຕນີ້ບອກເຂົ້າທາງກັນເລີຍເນາະ. ແຕ່ສຳລັບຂ້ອຍນີ້ຜ່ານກ່ອນເນາະ ຜ່ານກ່ອນ ກັບມາເດີນ 10 ຫຼຽນຄືເກົ່າ. ມາເບິ່ງນຳກັນທຸກຄົນເນາະ ຈຸດນີ້ກໍເອີ້ນໄດ້ວ່າມີຄວາມສ່ຽງຢູ່ເນາະ. ແມ່ນເນາະ ເສັ້ນມັນຕັດລົງມາແລ້ວ ແຕ່ວ່າແທ່ງທຽນມັນຈວດຂຶ້ນໄປເນາະ ຈວດຂຶ້ນໄປອີກເນາະ ແລະອິນດິເຄເຕີໂຕນີ້ກໍ ສີຂຶ້ນຈັ່ງຊີ້ກໍອັນຕະລາຍເດ້ເນາະ ມີໂອກາດຂຶ້ນໄປຕໍ່ຢູ່ເດ້. ໂອເຄ ອາດຈະເປັນແທ່ງທຽນສະເໝີເນາະ ແຕ່ວ່າປິດຂຽວໜ້ອຍໆທຸກຄົນ. ໂອເຄ ມາແທ່ງນີ້ ຄັນວ່າແທ່ງທຽນລໍຖ້າໂຕນີ້ເນາະ ມາ ລົງມາແດ່ເນາະ ລົງມາແດ່ເນາະ ລົງມາຍາວໆລູກ ລົງມາຍາວໆ. ໂອເຄ ອໍເດີນີ້ລົງມາຍາວລະ ຕາມທີ່ບອກ. ຄັນວ່າມັນທະລຸເສັ້ນໂຕນີ້ລົງມາລະມີໂອກາດທຸກຄົນເນາະ. ໂອເຄ ອໍເດີນີ້ທຸກຄົນ ຂາຍເດີ ຕາມຂາຍເດີ ອໍເດີນີ້ ມາ ຂາຍຄືກັນເນາະ ມາ ເຂົ້າຕາມເລີຍບາດນີ້. ງາມໆເລີຍແຫຼະ ງາມໆເລີຍແຫຼະ. ອໍໂຕ້ຊິກນໍກໍບອກເຊວໄປທີ່ 75% ທຸກຄົນເນາະ. ເທຣດເດີຊິກນໍບອກໄປ 66% ເນາະ ທີ່ວ່າມີໂອກາດດາວລົງມາທຸກຄົນເນາະ. ກະສຳລັບຂ້ອຍແມ່ນ ໂອ້ ມີໂອກາດ 100% ເລີຍແຫຼະ ອໍເດີນີ້. ຈັ່ງໃດກະວິນ ນີ້ ອໍອິນໃສ່ເລີຍນີ້ ບໍ່ໄດ້ເດ້ທຸກຄົນເນາະ ບໍ່ແນະນຳເນາະ. ຕີລັງກາວິນເລີຍແຫຼະ ອໍເດີນີ້. ສຽງດັງຟັງຊັດ ງາມໆທຸກຄົນເນາະ. ມາ ອັນນີ້ກໍເທຣດໃຫ້ທຸກຄົນເບິ່ງເນາະ ເປັນກໍລະນີສຶກສາ. ຫຼັກໆຂ້ອຍກໍສັງເກດເບິ່ງແນວໂນ້ມໄປພ້ອມເດີທຸກຄົນເດີເນາະ ເບິ່ງແນວໂນ້ມເນາະ. ໂອ້ ຈຸດນີ້ໃກ້ທີ່ຈະປັບໂຕເນາະ ປັບໂຕເປັນເທຣນເນາະ. ເອົາເບິ່ງນຳກັນ ຄັນວ່າແທ່ງລໍຖ້າໂຕນີ້ຈວດຂຶ້ນໄປເປັນຂຽວເນາະ ຂຶ້ນໄປເປັນຂຽວປະມານຊ່ວງກາງໆນີ້ ມີໂອກາດລົງຕໍ່ ແຕ່ວ່າອໍເດີນີ້ເຮົາຜ່ານກ່ອນເດີທຸກຄົນເດີ ຜ່ານກ່ອນເນາະ ມັນນິ່ງເກີນໄປເນາະ ມັນນິ່ງເກີນໄປ. ຄັນວ່າມັນຂຶ້ນຂຽວນີ້ ອາດຈະເປັນຂຽວພັກໂຕລໍຖ້າເນາະ ມັນຈະລົງມາຕໍ່. ເອົາຊູມເບິ່ງເນາະ ຍ້ອນຫຼັງ ນີ້ເປັນຊ່ວງໄຊເວທຸກຄົນເນາະ ກາຟຊ່ວງໄຊເວ. ເທຣດເດີຊິກນໍນີ້ບອກໃຫ້ເຊວເນາະ ໂຕນີ້ເດ້ ໂຕນີ້ກໍບອກໃຫ້ເຊວຄືກັນ. ມັນຈະໃຊ້ໄດ້ຜົນຊ່ວງເປັນເທຣນເດີທຸກຄົນເດີເນາະ ຊ່ວງທີ່ມັນເປັນເທຣນນີ້ ຈະຕາມເທຣນໄດ້ດີເນາະ ຈະຕາມເທຣນໄດ້ດີ. ຄັນຊ່ວງໄຊເວສະຫຼັບນີ້ ອັນຕະລາຍທຸກຄົນເນາະ ຄັນໄປໃຊ້ຊ່ວງນັ້ນນີ້ມີໂອກາດເຈັບເນາະ ໂອກາດເຈັບໄດ້ເລີຍລະ. ໂອເຄ ມາ ອໍເດີນີ້ ອ້າວ ລົງມາແດງເນາະ ເທຣດເດີຊິກນໍບອກໃຫ້ລໍເນາະ ບອກໃຫ້ລໍ. ໂອ້ ໂຕຊີ້ວັດແຮ່ງຂາຍມາຫຼາຍເນາະ. ມາ ດຽວເຮົາມາເບິ່ງນຳກັນເດີ ຕອນທ້າຍເດີ ເບິ່ງນຳກັນຕອນທ້າຍເດີ ອໍເດີນີ້. ໂອເຄ ມາທຸກຄົນເນາະ ຕາມຊື້ເດີ ຕາມຊື້ເດີ ອໍເດີນີ້ ເພາະວ່າມັນ ເອີ້ນໄດ້ວ່າລົງມາຈັ່ງຊີ້ນີ້ມີໂອກາດສະຫຼັບຢູ່ເນາະ. ໂອ້ ເສຍດາຍ ແຕ່ຈົ່ງໃສ່ໄວ້ຕອນທ້າຍເດີທຸກຄົນເດີ. ມາ ຄັນວ່າມັນບໍ່ມີໃສ່ນີ້ ມີໂອກາດສະຫຼັບຂຶ້ນໄປເປັນຂຽວໄດ້ເນາະ. ໂຊນນີ້ນີ້ເລີ່ມມີແຮງຊື້ເຂົ້າແລ້ວເນາະ ແລ້ວກະອອໂຕ້ຊິກນໍໂຕນີ້ກະບອກໃຫ້ບາຍເດີທຸກຄົນເດີເນາະ. ມາລຸ້ນເບິ່ງກັນວ່າມັນຊິໄດ້ບໍ່. ໂອ້ ເສຍດາຍ ແຕ່ຈົ່ງໃສ່ໄວ້ຕອນທ້າຍເນາະ ຫຼັງຈາກກົດອອກອໍເດີໄປແລ້ວ. ຈັ່ງໃດອໍເດີນີ້ ຈວດໄດ້ບໍ່? ໂອ້ ປິດແດງໜ້ອຍ. ໂອ້ ລຽບຮ້ອຍທຸກຄົນເນາະ ເຫັນບໍ່? ນິ່ງຈັ່ງຊີ້ນີ້ບໍ່ມັກເລີຍເນາະ. ໂອ້ ກໍຄືເວົ້າທຸກຄົນເນາະ ແນວໂນ້ມຍັງເປັນຂາລົງເນາະ ເຫັນບໍ່? ອອໂຕ້ຊິກນໍໂຕນີ້ກໍບໍ່ໝາຍຄວາມວ່າຊິໄດ້ຜົນ 100% ເນາະ ຍັງເປັນແນວໂນ້ມຂາລົງຈັ່ງຊີ້ ເຮົາຕາມຂາຍລົງມາກໍດີ. ຄິດວ່າມັນຊິສະຫຼັບອີກແທ່ງໜຶ່ງເນາະ ແຕ່ວ່າກໍບໍ່ສະຫຼັບເນາະ. ໂອເຄ ມາ ອໍເດີນີ້ ໂອເຄທຸກຄົນ ອໍເດີນີ້ຕາມຊື້ອີກບາດໜຶ່ງເດີ ຕາມຊື້ອີກກ່ອນບາດໜຶ່ງເນາະ ຕາມຊື້ອີກກ່ອນ. ໂຕນີ້ບອກເຊລເນາະ ໂຕນີ້ບອກເຊລ ແຕ່ຂ້ອຍຈະຕາມຊື້ອີກກ່ອນເນາະ. ລອງເບິ່ງຕາມເທັກນິກເດີເນາະ ສາມແທ່ງທຽນແດງເນາະ ພັກໂຕຂຽວ ມັນຈະໄດ້ຜົນບໍ່? ມັນຈະໄດ້ຜົນບໍ່? ມາລຸ້ນມັນນຳກັນເດີທຸກຄົນເດີ ສາມແດງຂຽວໜຶ່ງ ວ່າມັນຈະໄດ້ຜົນບໍ່ໃນກຣາຟຊ່ວງນີ້. ກະເດີນເງິນເປັນລະບຽບທຸກຄົນເນາະ ຄ່ອຍໆປັບເງິນຂຶ້ນໄປເນາະ. ມາ ພັກໂຕເປັນຂຽວງາມໆ ອໍເດີນີ້ ຂຽວໄດ້ບໍ່? ໂອ້ ຂຽວ ປຶບ ປຶບ ສະເໝີທຸກຄົນເນາະ. ໂອ້ຍ ສະເໝີເສີຍເນາະ. ໂອເຄ ບໍ່ເປັນຫຍັງ ປັບເງິນໃໝ່ ສະເໝີທຸກຄົນເນາະ ບໍ່ຂຽວບໍ່ແດງເນາະ ແຕ່ວ່າເປັນແທ່ງທຽນນ້ອຍໆເນາະ BNB ເນາະ. ມາ ມາລໍຖ້າເບິ່ງແທ່ງນີ້ເນາະ. ເທຣດເດີຊິກນໍບອກໃຫ້ລໍໄປກ່ອນເນາະ ອໍເດີນີ້ບອກໃຫ້ລໍໄປກ່ອນ. ຖ້າงั้ນເຮົາຈະຜ່ານກ່ອນທຸກຄົນເນາະ ເຮົາຈະລໍໄປກ່ອນ. ພໍດີເວລານີ້ຂ້ອຍປັບມາເປັນເທຣດຈົນປະມານ 40 ນາທີເດີທຸກຄົນເດີ 40 ນາທີເນາະ ຍັງເຫຼືອອີກ 4 ນາທີເນາະ 4-5 ນາທີ ຍັງໄດ້ຢູ່ເນາະ. ມາລຸ້ນເບິ່ງວ່າຈະໄດ້ກຳໄລຕາມເປົ້າບໍ່ເນາະ 40 ຫຼຽນນີ້. ມາເບິ່ງນຳກັນວ່າຂ້ອຍຈະເຮັດໄດ້ບໍ່ເນາະ. ເອີ້ນໄດ້ວ່າບໍ່ມີຫຍັງ 100% ທຸກຄົນເນາະ. ອອໂຕ້ຊິກນໍໂຕນີ້ບອກບາຍເນາະ ບອກບາຍເນາະ. ຕອນນີ້ກໍຍັງນິ່ງຢູ່ເນາະ ຍັງນິ່ງກິບເລີຍເນາະ ຍັງນິ່ງກິບເລີຍ. ຈັ່ງໃດ ອາດຈະສະເໝີອີກເດີທຸກຄົນເດີເນາະ ອາດຈະສະເໝີອີກເນາະ ສຳລັບ BNB ເນາະ. ກາບໂຕອື່ນກໍບໍ່ຮູ້ວ່າຈະເປັນຈັ່ງໃດ ຄືກັນບໍ່ ຫຼືວ່າຈັ່ງໃດເນາະ. ມາ ອໍເດີນີ້ລະ ອໍເດີນີ້ລະ ຄັນວ່າແທ່ງທຽນມັນຊັດເຈນນີ້ງາມໆເລີຍ. ໂອເຄ ມາ ບອກໃຫ້ລໍອີກເນາະ ອໍເດີນີ້. ໂອເຄທຸກຄົນເນາະ ຕອນທ້າຍເດີ. ໂອເຄ ອໍເດີນີ້ຂາຍເດີ ຂາຍ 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 ທັນບໍ່? ໂອ້ ເກືອບກົດບໍ່ອອກທຸກຄົນ ເກືອບກົດບໍ່ອອກເນາະ. ມາ ອໍເດີນີ້ນີ້ ເອີ້ນໄດ້ວ່າວັດໃຈອີກເນາະ. ໂອ້ ແຕ່ວ່າແທ່ງທຽນມັນແບບແມັບໆ ແມັບໆເລີຍທຸກຄົນເນາະ. ລອງເບິ່ງນຳກັນເນາະ ອໍເດີນີ້ເດີ ເພາະວ່າເບິ່ງຈາກອິນດິເຄເຕີທີ່ມັນຂະໜານກັນລົງມາງາມຈັ່ງຊີ້ນີ້ ມີໂອກາດເນາະ ມີໂອກາດຢູ່ ແຮງຂາຍກໍມາຫຼາຍຢູ່ເນາະ. ດຽວເບິ່ງອອໂຕ້ຊິກນໍບອກເຊລຄືກັນເດີ ໂຕນີ້ບອກເຊລຄືກັນ. ວ່າຈັ່ງໃດ ທະລຸບໍ່? ໂອ້ຍ ຂຶ້ນຂຽວເສຍສາມທຸກຄົນ. ໂອ້ຍ ເສຍດາຍເນາະ. ນີ້ ຢ່າງໜ້ອຍກໍສະເໝີກໍຍັງດີເນາະ ແຕ່ວ່າບໍ່ສະເໝີທຸກຄົນເນາະ ບໍ່ສະເໝີເນາະ. ໂອເຄ ຄູນເງິນເນາະ. ມາ ແທ່ງທຽນມັນຊັດເຈນແລ້ວເນາະທຸກຄົນ ບາດນີ້. ໂອເຄ ອໍເດີນີ້ 40 ເນາະ ເມື່ອກີ້ນີ້ 20 ໝັ້ນໃຈໄດ້ລະບາດນີ້ເນາະ. ຖ້າວ່າບໍ່ມີຫຍັງຜິດພາດທຸກຄົນ ແທ່ງນີ້ບໍ່ມີຫຍັງປ່ຽນແປງ ຂາຍເດີ ຕາມຂາຍເດີ ອໍເດີນີ້ ຂາຍ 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 ຂາຍເລີຍ. ໂຕນີ້ບອກຊື້ເນາະ. ມາ ເຮົາສວນທາງກັນເລີຍບາດນີ້ເນາະ. ໂຕນີ້ບອກຊື້ ໂຕນີ້ຂາຍ ແລ້ວກະແນວໂນ້ມເປັນຂາລົງເນາະ ຂ້ອຍກະຂາຍເນາະ. ມາ ມາລຸ້ນມານຳກັນທຸກຄົນ. ຂາຍໄດ້ເລີຍ ອໍເດີນີ້ ເບິ່ງນຳກັນເດີ ວ່າມັນຊິລົງມາຕໍ່ໄດ້ບໍ່ເນາະ. ເປັນຂຽວ ເປັນຂຽວມາຈັ່ງຊີ້ນີ້ ຈັ່ງໃດ ບໍ່ວ່າ ໂອ້ ຂຶ້ນໄປຂຽວເສີຍທຸກຄົນ. ຈັ່ງໃດ ລົງມາໄດ້ບໍ່? ປຶບ ໂອ້ ເປັນຂຽວທຸກຄົນເນາະ. ໂອ້ ມັນສວນທາງເລີຍເນາະ ມັນກໍ່ໂຕຂຶ້ນໄວແທ້ທຸກຄົນ. ປ້າ ຄິດວ່າຍັງເປັນແນວໂນ້ມຂາລົງເນາະ. ໂອ້ ໂຕນີ້ໄດ້ຜົນນະທຸກຄົນເດີ ໂຕນີ້ໄດ້ຜົນນະ. ໂອ້ ເທຣດເດີຊິກນໍໄດ້ຜົນເນາະ ເອີ້ນໄດ້ວ່າຫຼາຍໆອັນເນາະ ມັນກໍບໍ່ເຂົ້າກັນປານໃດທຸກຄົນເນາະ ເຫັນບໍ່? ອໍເດີນີ້ຜ່ານກ່ອນທຸກຄົນເນາະ ໃຈເຢັນໆ. ພາດໄປຈັກໄມ້ລະ ສາມໄມ້ແລ້ວເດ້ນ້ອງ ສາມໄມ້ແລ້ວ. ມາທຸກຄົນ ຖ້າວ່າວິນອີກຈັກໄມ້ໜຶ່ງເນາະ ຂ້ອຍກະຊິ stop loss ເນາະ ຫຼືວ່າ take profit ເນາະ. ຖ້າວ່າໄດ້ກຳໄລເທົ່າໃດກະເອົາສ່ຳນັ້ນເນາະ. ຖ້າວ່າວິນອີກໄມ້ໜຶ່ງກະຊິພັກລະ ເພາະວ່າເຮົາຢູ່ກັບຕະຫຼາດດົນເກີນໄປກະບໍ່ດີເນາະ. ຢ່າງໜ້ອຍຍັງເທົ່າທຶນກະຍັງດີທຸກຄົນເນາະ ຮັກສາຕົ້ນທຶນຂອງເຮົາໄວ້ເນາະ. ໂອເຄ ຍັງມີໂອກາດອີກສອງໄມ້ຄືເກົ່າເນາະ 40 80. ອໍເດີນີ້ລົງມາແດງບໍ່? ໂອ້ ອໍເດີນີ້ປິດແດງແລ້ວທຸກຄົນເນາະ ອໍເດີນີ້ປິດແດງແລ້ວ ປິດແດງແລ້ວເດີ. ຄັນວ່າເປັນໄປໄດ້ ຄັນວ່າຊິຕາມຂາຍທຸກຄົນເນາະ ຕ້ອງຕາມໃຫ້ສຸດເນາະ. ແນວໂນ້ມຂາລົງຈັ່ງຊີ້ນີ້ ແມ່ນຢູ່ເນາະ ມັນຂຶ້ນໄປເຄຍ ແຕ່ວ່າລັກສະນະກະຍັງເປັນແນວໂນ້ມຂາລົງເນາະ ກໍຕ້ອງມີແດງມາຈັກໄມ້ແລ້ວເນາະ. ເຮົາຕ້ອງເບິ່ງຈັ່ງຊັ້ນເນາະ. ໂອເຄ ອໍເດີນີ້ທຸກຄົນເນາະ ໂອເຄ ອໍເດີນີ້ທຸກຄົນເນາະ. ມາ ຂ້ອຍຈະຕາມຂາຍອີກບາດໜຶ່ງ ຕາມຂາຍອີກບາດໜຶ່ງ. ໂອ້ ຂຶ້ນໄປຂຽວອີກບາດນີ້ເນາະ. ຂ້ອຍລະບໍ່ມັກອີ່ຫຼີເນາະ ແທ່ງທຽນໂຕມັນປ່ຽນຕອນທ້າຍນີ້ນະທຸກຄົນເນາະ ແທ່ງທຽນໂຕທີ່ວ່າ 3-4 ວິສຸດທ້າຍລະປ່ຽນເນາະ. ມາ ອໍເດີນີ້ຕາມຂາຍເນາະ ມີໂອກາດສະຫຼັບລົງມາໄດ້ທຸກຄົນເນາະ. ມັນອາດຈະຂຶ້ນໄປຂຽວຢູ່ ແຕ່ວ່າມີໂອກາດສະຫຼັບລົງມາໄດ້ເນາະ ຄັນວ່າມັນບໍ່ທະລຸເສັ້ນສີຟ້າໂຕນີ້ຂຶ້ນໄປເດ້ເນາະ. ມາ ດຽວເຮົາມາລຸ້ນນຳກັນ. ລົງມາລູກ ລົງມາ. ອໍເດີນີ້ ລົງມາໄດ້ບໍ່? ໂອ້ ຈວດເລີຍບາດນີ້. ລົງມາລູກ. ໂອ້ ບໍ່ໄດ້ທຸກຄົນ. ໂອ້ ເນາະ ເທຣດເດີຊິກນໍໂຕນີ້ກໍບອກຂາຍ ໂຕນີ້ກໍຂາຍບໍ່ລົງທຸກຄົນ ມັນຂຶ້ນໄປເສີຍເນາະ. ເອີ້ນໄດ້ວ່າຫັກປາກກາສຽນເນາະ. ອໍເດີສຸດທ້າຍທຸກຄົນເນາະ ມາ ຄູນເງິນຕາມແຜນຂອງເຮົາ ເອີ້ນໄດ້ວ່າອໍເດີສຸດທ້າຍແລ້ວເນາະ. ຄັນວ່າບໍ່ວິນນີ້ກະ stop loss ເນາະ. ໂອເຄ ອໍເດີນີ້ຂາຍອີກທຸກຄົນເນາະ ຂາຍເດີ ມາ ຕາມຂາຍເລີຍບາດນີ້. ມາ ມາລຸ້ນມານຳກັນເນາະ. ໂຕນີ້ບອກຊື້ຂາຍເນາະ ມາ ເອີ້ນໄດ້ວ່າຕາມຂາຍລົງມາຢ່າງດຽວ. ໄມ້ທີຫ້າເນາະ ບໍ່ວ່າມື້ນີ້ກໍຊິພາດອີກແລ້ວເນາະ. ດຽວເຮົາມາລຸ້ນນຳກັນເດີທຸກຄົນເດີ. ໂອ້ ເອີ້ນໄດ້ວ່າຂຽວຢ່າງດຽວເລີຍທຸກຄົນ. ໂອ້ ອໍເດີທີຫ້າກໍໜ້າຈະ ໂອ້ ບໍ່ໄຫວທຸກຄົນເນາະ. ລຽບຮ້ອຍທຸກຄົນເນາະ ພາດຫ້າໄມ້. ໂອ້ ບໍ່ໄດ້ຜົນເລີຍເນາະ ເສຍດາຍເນາະ. ມາຕາມໂຕນີ້ບໍ່ໄດ້ທຸກຄົນເນາະ ກັບໂຕຂຶ້ນໄປໄວເນາະ. ເອີ້ນໄດ້ວ່າ stop loss ອີ່ຫຼີທຸກຄົນເນາະ. ຈັ່ງຊີ້ແຫຼະ ຄັນວ່າເທຣດດົນເກີນໄປກໍບໍ່ດີທຸກຄົນເນາະ. ໂອ້ ແຕ່ວ່າຍັງບໍ່ໄດ້ຕາມເປົ້າເຮົາເດ້ ເຮົາກໍເລີຍໄປຕໍ່ເມື່ອກີ້ນີ້ເນາະ. ພາດໄປທຸກຄົນ ຂາດທຶນໄປ 300 ເນາະ 300 ປາຍໆເນາະ. ສຳລັບຮອບນີ້ ພອດຕິດລົບໄປ 191 ຫຼຽນເນາະ. ພາດໄປຫ້າໄມ້ທຸກຄົນເນາະ 10 20 40 80. ໂອ້ ມັນປັບໂຕຂຶ້ນໄປແລ້ວທຸກຄົນເນາະ. ໂອເຄທຸກຄົນເນາະ ກະຈັ່ງຊີ້ແຫຼະເນາະ. ໂອ້ ບໍ່ມີຄຳວ່າ 100% ເນາະ ການເທຣດມີໄດ້ມີເສຍຄືວ່າຫັ້ນແຫຼະ. ໂອ້ ແຕ່ວ່າຮອບນີ້ກໍຜິດຫວັງອີກແລ້ວທຸກຄົນ. ບໍ່ຮູ້ວ່າຊິແກ້ພອດກັບຄືນມາໄດ້ບໍ່ເນາະ ສຳລັບຮອບນີ້. ໂອ້ ເສຍດາຍ ເສຍດາຍ. ຄິດວ່າມັນຊິເປັນແນວໂນ້ມຂາລົງລະ ໂອ້ ສາວລົງໄປທຸກຄົນ ແຕ່ວ່າມັນກັບໂຕຂຶ້ນໄປໄວເນາະ. ກັບໂຕຂຶ້ນໄປໄວແລ້ວເນາະ ເຫັນບໍ່? ຄືຈຸດນີ້ນີ້ເອີ້ນໄດ້ວ່າມັນກໍ່ໂຕເປັນເທຣນຂາຂຶ້ນແລ້ວເນາະ. ມັນກໍ່ໂຕເປັນເທຣນຂາຂຶ້ນແລ້ວ ແຕ່ວ່າເຮົາຕາມຂາຍຢ່າງດຽວກໍພາດໄປເນາະ ເຮັດໃຫ້ພາດໄປ. ເພາະວ່າອໍເດີທີ່ຂ້ອຍເຂົ້າໄປກໍເຂົ້າອໍເດີຂາຍທຸກຄົນເນາະ ເຂົ້າອໍເດີຂາຍເນາະ. ເຫັນບໍ່? ມັນເລີ່ມປັບໂຕຊື້ຂຶ້ນໄປແລ້ວເນາະ. ແຕ່ອໍເດີນີ້ບໍ່ໄດ້ອອກເນາະ ອໍເດີທີ່ມັນລົງແດງນີ້ເນາະ. ເສຍດາຍເນາະ ອໍເດີທີ່ພັກໂຕເປັນແດງແລ້ວພັດບໍ່ໄດ້ອອກອໍເດີສາມທຸກຄົນເນາະ. ປາດໂທ້ ປັບໂຕຂຶ້ນໄວອີ່ຫຼີເນາະ. ຄິດວ່າອິນດິເຄເຕີໂຕນີ້ຕັດຂຶ້ນເນາະ ຂ້ອຍຈັ່ງຕາມຊື້ເນາະ ແຕ່ວ່າເມື່ອກີ້ນີ້ກໍມັນຂຶ້ນໄປໄວອີ່ຫຼີເນາະ. ໂອເຄທຸກຄົນເນາະ ກໍແນ່ນອນ ເອີ້ນໄດ້ວ່າບໍ່ມີຫຍັງ 100% ເນາະ. ເທຣດເດີຊິກນໍເມື່ອກີ້ນີ້ກໍບໍ່ໄດ້ຜົນທຸກຄົນເນາະ ແຕ່ວ່າເຮົາກໍບໍ່ໄດ້ຕາມມັນທຸກໄມ້ເນາະ ກໍໄມ້ຕາມແດ່ສວນແດ່ເນາະ. ໂອເຄ ຜິດຫວັງອີກແລ້ວທຸກຄົນເນາະ ສຳລັບມື້ນີ້ເນາະ. ໂອ້ ເຈັບໃຈ ເຈັບໃຈ ບໍ່ໄຫວເນາະ ຂາດທຶນ. ໂອ້ ທຸກຄົນເນາະ ຖືວ່າ ດຽວຂ້ອຍຈະຂໍແກ້ພອດຄືນທຸກຄົນເນາະ ບໍ່ຮູ້ວ່າຊິກັບມາໄດ້ບໍ່ເນາະ. ຕິດລົບໄປບໍ່ຫຼາຍເນາະ ຕິດລົບໄປ 100 ກັບ 90 ຫຼຽນເນາະ ກໍຖືວ່າມີໂອກາດເປັນໄປໄດ້ຢູ່ເນາະ ເພາະວ່າຕົ້ນທຶນຕົວເອງກໍຍັງຫຼາຍແດ່ຫັ້ນນະ ເຮົາກໍແບ່ງອອກມາ ແລ້ວກໍມາເກັບເອົາຄືນ ກໍມີໂອກາດເປັນໄປໄດ້ທຸກຄົນເນາະ ຊິເກັບເອົາຈັກ 10% ນີ້ກໍຖືວ່າໂອເຄທຸກຄົນເນາະ. ໂອ້ຍ ຄຳວ່າຊິຄູນເງິນໄປອີກກະໄດ້ບໍ່ເນາະ ກະໄດ້ທຸກຄົນເນາະ ແຕ່ວ່າເຮົາກະໃຈເຢັນໆກ່ອນເນາະ ເຮົາກະຕ້ອງລໍເບິ່ງກ່ອນເນາະ. ຊ່ວງນີ້ພາດແລ້ວເຮົາກະພັກຕາມແຜນໄປກ່ອນເນາະ ຊິໄປຕໍ່ກະໂອເຄປານໃດ ເຫັນບໍ່? ສຳລັບເທຣດເດີຊິກນໍທຸກຄົນເນາະ ຄັນວ່າເຮົາຕາມມັນທຸກໄມ້ກະບໍ່ແນ່ນອນເນາະ ມັນກະມີໂອກາດທີ່ຈະພາດຄືກັນເນາະ ເຫັນບໍ່? ມັນມີໂຕທີ່ວ່າໄດ້ຜົນບໍ່ໄດ້ຜົນເນາະ ຫຼັກໆມັນຢູ່ທີ່ການຕັດສິນໃຈຂອງເຮົາພ້ອມເນາະ ການຕັດສິນໃຈຂອງເຮົາພ້ອມ ຄັນວ່າເຮົາຕັດສິນໃຈເອົາມານຳໃຊ້ຖືກເນາະ ໃນຊ່ວງນີ້ ອໍເດີນີ້ ມັນກະໄດ້ຜົນເນາະ ທຸກຢ່າງເນາະ ຢູ່ທີ່ເຮົາເນາະ ເປັນຄົນຕັດສິນໃຈເດີທຸກຄົນເດີ. ໂອເຄ ທຸກຄົນ ສຳລັບມື້ນີ້ຂອບໃຈທຸກຄົນທີ່ເຂົ້າຮ່ວມເນາະ ເອົາໄວ້ເປັນມື້ໜ້າເດີທຸກຄົນເດີ ເຮົາມາຮ່ວມສຶກສານຳກັນໃໝ່ ສຳລັບການເທຣດຕາມອໍໂຕ້ຊິກນໍບໍ່ເນາະ ເທຣດເດີຊິກນໍບໍ່ເນາະ ກະອີກຕົວໜຶ່ງເນາະ ຊ່ວຍໃນການວິເຄາະຂອງເຮົາ. ໂອເຄ ຂອບໃຈທຸກຄົນທີ່ເຂົ້າຮ່ວມເດີທຸກຄົນເນາະ ສຳລັບມື້ນີ້ ບາຍບາຍເດີ.